ມີຫຼາຍຄົນເຂົ້າມາຫຼິ້ນກິດຈະກຳຕົກປາໃຕ້ສະໝຸດ ເພື່ອຫວັງຈະຕົກໄດ້ປາໃນຕຳນານ ແລະ ກໍຕົກໄດ້ປາຫຼາກຫຼາຍຊະນິດ. ແຕ່ວ່າກໍມີບາງຄັ້ງທີ່ວ່າເຮົາຕົກໄດ້ປາທີ່ວ່າມັນແປກປະຫຼາດເນາະ, ຢ່າງເຊັ່ນ ເກີບອັນນີ້ເນາະ ທີ່ວ່າເຮົາຕົກໄດ້ ແລະ ກໍຍັງມີປາແປກປະຫຼາດອີກຫຼາຍຊະນິດທີ່ວ່າເຮົາສາມາດຕົກໄດ້ ແລະ ມື້ນີ້ຂ້ອຍຈະເອົາປາແປກປະຫຼາດຫຼາກຫຼາຍຊະນິດເນາະ ທີ່ວ່າມີໂອກາດຕົກໄດ້ໜຶ່ງໃນລ້ານເທົ່ານັ້ນ ມາໃຫ້ທຸກຄົນໄດ້ເບິ່ງເນາະ. ມາເບິ່ງກັນວ່າຈະມີຫຍັງແດ່ເນາະ. ເລີ່ມຈາກອັນນີ້ເລີຍເນາະ, ປາໝໍຄາງດຳເນາະ. ໃຜຄິດວ່າແປກແລ້ວ ຍັງບໍ່ໝົດເນາະ, ຍັງມີເຈົ້າແຫ່ງປາຊະໂດອີກເນາະ ແລະ ກະຍັງມີເຈົ້າແຫ່ງສະລິບອີກເນາະ. ໂອ້ໂຫ ໃຜຕົກໄດ້ເຈົ້າແຫ່ງສະລິບ ຖືວ່າໝານທີ່ສຸດເລີຍເນາະ. ຍັງບໍ່ໝົດເທົ່ານັ້ນ ຍັງມີເຈົ້າແຫ່ງໄດໂນເສົາອີກເນາະ. ໂອ້ໂຫ ໃຜຄິດວ່າອັນນີ້ແປກແລ້ວ ຍັງບໍ່ໝົດເນາະທຸກຄົນ, ຍັງມີເຈົ້າແຫ່ງເຮືອດຳນ້ຳເນາະທຸກຄົນ. ໂອ້ ໃຜຕົກໄດ້ເຮືອດຳນ້ຳເດ້ເນາະ. ແລະ ຍັງມີເຈົ້າແຫ່ງອາກາດ. ໂອ້ໂຫ ໃຜຕົກໄດ້ຍົນເນາະ. ໂອ້ໂຫ ຍັງມີແປກກວ່ານີ້ອີກເນາະທຸກຄົນ, ນັ້ນກໍຄືເຈົ້າແຫ່ງຍານອະວະກາດເນາະທຸກຄົນ. ໂອ້ໂຫ ແລະ ກໍຍັງມີໃບກະທ່ອມທອງຄຳເນາະທຸກຄົນ, ໃຜຕົກໄດ້ໃບກະທ່ອມທອງຄຳແດ່. ແລະ ສຸດທ້າຍກໍຄືເຈົ້າແຫ່ງສະຕິງເນາະທຸກຄົນ. ໂອ້ໂຫ ໃຜຕົກໄດ້ສອງອັນນີ້ຖືວ່າດີດສອດແຈ້ງເລີຍເນາະທຸກຄົນ. ມີໃຜຕົກໄດ້ປາແປກໆອີກບໍ່? ສາມາດຄອມເມັນໄດ້ເລີຍ.